ທີ່ນີ້ແມ່ນສະກາຍວອກ ຈັງຫວັດເລີຍ ເມືອງຊຽງຄານຂອງປະເທດໄທ. ສະກາຍວອກກໍຄືຂົວແກ້ວ ເປັນແຫຼ່ງທ່ອງທ່ຽວທີ່ສຳຄັນ ແລະ ມີຊື່ສຽງໂດ່ງດັງຂອງຈັງຫວັດເລີຍ ທີ່ຜູ້ຄົນໄດ້ມາທ່ອງທ່ຽວເປັນຈຳນວນຫຼວງຫຼາຍ ທັງລາວ ໄທ ຫຼາຍໆປະເທດ ທັງອາຊີ ແລະກະທັງຢູໂຣບເນາະ ທີ່ມາທ່ຽວ ເປັນແຫຼ່ງທ່ອງທ່ຽວທີ່ສຳຄັນ ແລະກະມີຄວາມສວຍສົດງົດງາມ ເພາະວ່າຢູ່ເທິງລົງໄປນີ້ຈະແມ່ນສາຍແມ່ນ້ຳຂອງ. ເຮົາກະໄດ້ເລາະເບິ່ງສະຖານທີ່ຕ່າງໆ ຂົວແກ້ວໃນບໍລິເວນກະຈັ່ງຊີ້ເນາະ ທາງເຂົ້າ ຍ່າງມານີ້ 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 ບ່ອນນີ້ກະເປັນຈຸດຊົມວິວ ຖ່າຍຮູບອີກອັນໜຶ່ງ ແລ້ວເຮົາກະຍ່າງມາທາງນີ້ ນີ້. ເອົາຂະນ້ອຍກໍໄດ້ ເອີ້ນດາວມາແດ່ ເອີ້ນດາວມາແດ່ ດາວ ດາວ ເສື້ອຢູ່ພີ້ ມານຸ່ງເສື້ອທີມໄວໆ ນຸ່ງເສື້ອທີມ ໄດ້ແຫຼະ ໜຶ່ງ ສອງ ສາມ ບໍ່ເຫັນແຂນ ເພິ່ນຖ່າຍຮູບໃຫ້ ເອົາ ບໍ່ເຫັນແຂນ ບໍ່ມຸມກວ້າງບໍ່ ຫຍັບເຂົ້າອີກ ຄັນບໍ່ເຫັນແຂນ ໃກ້ໆ ໄດ້ແມ່ນລະ ມັນໄກໂພດ ເອົາກະຖາງ ໄດ້ ໄດ້ ເອົາຖອຍໄປໂຄກໄວ້ ນັ່ງ ລອງນັ່ງເບິ່ງ ນັ່ງກໍຊິງາມຄືກັນໄດ໋. ຂົວແກ້ວ ເປັນຄັ້ງທຳອິດທີ່ໄດ້ມາ ຖ້າມີບຸນວາສະໜາຄັ້ງໜ້າກໍຊິໄດ້ມາອີກຄືເກົ່າ. ງາມຫຼາຍ ສົມຊື່ສະກາຍວອກ ເປັນຂົວແກ້ວໄດ້ນະ ຄັກອີ່ຫຼີຫຼໍແຫຼະ. ຖ້າມີໂອກາດມາ ຂ້າງໜ້າກໍຈະມີພະໃຫຍ່ ມີບ່ອນໃຫ້ບໍລິຈາກທານ ເຮັດບຸນ. ຕອນນີ້ຍ່າງອອກໄປແລ້ວຊິໄປເຂົ້າທາງນັ້ນຄືນ. ໄປຖ່າຍບົນປ້າຍ ເຫັນປ້າຍນຳ. ນີ້ຖ່າຍເອົາສະຖານທີ່ແຖວນີ້ອີກຈັກໜ້ອຍ ໜ້ອຍໜຶ່ງ. ນີ້ຈະມີເປັນຮູບສັນຍະລັກ ມີຊື່ມັນເນາະ ເດ້ຊື່ ສະກາຍວອກ ຊຽງຄານ. ປ້າຍຕົວທີສອງ ສອງຂ້າງມີປ້າຍມັນສອງ ເບິ່ງໂຂງກ່ອນໃຄ ເພິ່ນຊິຂຽນວ່າ ໃນອີສານ ສະກາຍວອກ ຊຽງຄານ ນີ້ເນາະ. ເຮົາຕ້ອງໃສ່ເກີບອັນນີ້ເນາະ ເພື່ອບໍ່ໃຫ້ມື່ນ. ຖ້າບໍ່ໃສ່ເກີບຈັ່ງຊີ້ຊິມື່ນນີ້ນະ ມື່ນ. ບາດເວລາເຮົາໄປຍ່າງບ່ອນຢຽບແກ້ວຫັ້ນ ຄັນແຖວນີ້ກໍບໍ່ມີບັນຫາ. ກະທີ່ເຫັນໆນີ້ກະຄືເປັນນັກທ່ອງທ່ຽວທັງໄທແລະລາວ. ເຈ້ດາວທາງນັ້ນເນາະ ຍ່າງມາເຈົ້າຂອງທົວ ດາວວຽງ. ເພິ່ນໃຫ້ນຸ່ງເສື້ອນີ້. ກີ້ນີ້ເຮົາເລີ່ມຕົ້ນແຕ່ນີ້ແຫຼະ ຍ່າງໄປອີກເນາະ. ເອົາ ຖ່າຍໃຫ້ມິນິຮາດໄດ້ໄໝ? ເອົາ ຢຽດຂາໜຶ່ງ ຢຽດຂາໜຶ່ງ. ເອົາ ນີ້ ຄະນະທີ່ມານຳກັນ. ໜຶ່ງ ສອງ ສາມ ດຽວເອົາກ້ອງ. ອງໃຫຍ່ກ່ອນ ມັນຈັ່ງໃສ. ຕອນນີ້ບໍ່ສົນຫຍັງເບິດ. ຍ່າບໍ່ເອົາເບື້ອງນີ້ງາມກວ່າບໍ່ຍ່າ? ຮະ? ເຮັດພາບ. ເອີ ໄປເອົາຕົວນີ້ກ່ອນ ເຮັດຈັ່ງຫັ້ນເນາະ. ໂດຍ ຈັກຊິ